ປະມານສ່ຳ ໄດ້ແລ້ວທຸກຄົນ. ໄດ້ແລ່ນຕົວໜຶ່ງແລ້ວພີ່ນ້ອງເອີຍ. ສະບາຍດີທຸກຄົນ, ມື້ນີ້ເຮົາກໍຈະໄປຫາກິນຄືເກົ່າ, ໄປຫາແລ່ນນະທຸກຄົນເດີ, ໄປຫາແລ່ນ. ຈັກຊິໄດ້ຫຼືບໍ່ທຸກຄົນເດີ. ເຮົາຊິນອນປ່າປະມານສອງຄືນນັ້ນແຫຼະທຸກຄົນເດີ, ຈັ່ງມາບ້ານ. ເບິ່ງນຳກັນເດີ ເຮົາຊິໄດ້ຫຍັງ. ຮ້ອນ ຮ້ອນທຸກຄົນເດີ. ໂອ້ຍ ຮ້ອນ ຮ້ອນຂະໜາດເລີຍ. ນັ່ງພັກກໍຫຼາຍບ່ອນເລີຍທຸກຄົນເດີ. ມາແຕ່ບ້ານ ຍ່າງມາແຕ່ 6 ໂມງ 7 ໂມງແຕ່ບ້ານ ກໍຍັງບໍ່ຮອດບ່ອນເຮົາຊິຢູ່ທຸກຄົນເດີ. ອັນນີ້ກໍ 10 ໂມງແລ້ວທຸກຄົນເດີ. ໂອ້ຍ ຍ່າງໄກເຕີບທຸກຄົນເດີ. ຜຶ້ງນະທຸກຄົນ, ໂຕຜຶ້ງ. ເຮົາຂຸດເບິ່ງນະທຸກຄົນ, ເຮົາຊິຂຸດເບິ່ງ. ທະຫານເຮົາ ບໍ່ຮູ້ວ່າທະຫານເຮົາເຮັດຫຍັງ. ຕາຍແລ້ວ. ເຮີ້ຍ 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 ມານ ມານ. ທະຫານເຮົາສອງຄົນເກັ່ງມາກເລີຍ. ກະແຕທຸກຄົນ, ໄດ້ກະແຕກະຮອກແລ້ວ ບໍ່ແມ່ນກະແຕຕົວນີ້. ປີ້ງກິນນະ ກິນ ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍຍ່າງໄປຕໍ່ທຸກຄົນເອີຍ. ກຳລັງປີ້ງທຸກຄົນເອີຍ. ເດີ ກິນເຂົ້າເດີ ປີ້ງກະແຕ ກິນເຂົ້ານຳກັນເດີທຸກຄົນເດີ. ແຊບ ຈະໂດຍ ຈະໂດຍທຸກຄົນ. ກະແຕ ກິນຕັບກ່ອນ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄປຕໍ່ທຸກຄົນເອີຍ. ຫາກອາບນ້ຳແລ້ວນີ້ ນ້ຳຫ້ວຍຢູ່ນີ້ ຫ້ວຍລະອໍ ເຫັນບໍ່? ຍ່າງໄປຕໍ່ທຸກຄົນເອີຍ ຂຶ້ນພູອີກເດ້. ອາກາດເຢັນແລ້ວ ໃກ້ຊິຝົນຕົກແລ້ວທຸກຄົນເອີຍ. ຄັນຝົນຕົກຄືນນີ້ ໂອ້ ບໍ່ໄດ້ນອນເລີຍແຫຼະ ມີແຕ່ຢືນນັ່ງ ຢືນນັ່ງເບິດຄືນແລ້ວແຫຼະ. ໄປກັນເລີຍ ຮອດຫ້ວຍທຸກຄົນເອີຍ. ບັນຍາກາດເຢັນຮອດຫ້ວຍ ນ້ຳເກືອບຊິບໍ່ມີແລ້ວທຸກຄົນເອີຍ. ໂອ້ ຍ່າງມາແຕ່ບ້ານໄກເຕີບ. ມາກັນເຕີບດອກນີ້ ເຂົາເອີ້ນຫຍັງກໍບໍ່ຮູ້ ບ້ານເຮົາເອີ້ນວ່າປັງອາເປີ້ຍ. ໂຄດຫຼາຍເລີຍພີ່ນ້ອງເອີຍ ກິນແຊບເລີຍທຸກຄົນເດີ ລາມ. ນີ້ໂຄດຫຼາຍເລີຍ. ຈັບກ່ອນ ຈັບກ່ອນ. ບໍ່ເຫັນມີນົກກິນເລີຍທຸກຄົນເອີຍ. ກົກໄຮ ໝາກໄຮຍັງດົກຢູ່. ຂີ້ນົກຄວາຍທຸກຄົນເອີຍ ໄກ່ຄວາ ເຂົາເອີ້ນວ່າໄກ່ຄວາ. ນີ້ຈຸດທີ່ເຮົາພັກທຸກຄົນເອີຍ. ເມື່ອຍໆ ບໍ່ໄດ້ຫຍັງທຸກຄົນເອີຍ. ທະຫານເຮົາສາມຄົນນີ້ບໍ່ໄດ້ ນີ້ສາມໂຕນີ້ ຂີ້ຄ້ານ ຍ່າງມານຳຫຼັງຕະຫຼອດ ນຳກົ້ນເຮົາ. ບໍ່ໄດ້ ບໍ່ໄດ້ທຸກຄົນເອີຍ. ໂອ້ ຟ້າຮ້ອງ ຝົນຕົກຈັກໜ້ອຍທຸກຄົນເອີຍ. ຝົນຕົກເຮົາກໍການຈັບອຶ່ງອີກ ຈັບອຶ່ງກາງຄືນ ແລ້ວກໍເມືອເລີຍແຫຼະ. ນັ່ງພັກກ່ອນ ກິນເຂົ້າ ຫາກໍແລ້ວກິນເຂົ້າເມື່ອກີ້ນີ້. ອະລ່ອຍມາກໆເລີຍ ມັນຂະໜາດເລີຍທຸກຄົນເລີຍ. ນ້ຳມັນເນາະ. ແຊບໆໆ. ສະບາຍດີຕອນເຊົ້າທຸກຄົນ. ຍິງກໍກິນໝາກໄຮທຸກຄົນເອີຍ. ກໍກິນໝາກໄຮ ໄດ້ຍິນສຽງ ເຫັນຢູ່ທາງພຸ້ນ ກິນໝາກໄຮ ໝາກໄຮ. ກອກຫຼາຍເລີຍທຸກຄົນເອີຍ ກິນໝາກໄຮ. ກຳລັງມາກໍມີ. ນົກເປົາໂຄດຫຼາຍພີ່ນ້ອງເອີຍ ກິນໝາກໄຮໂຄດຫຼາຍເລີຍ. ເຜົາຫວາຍທຸກຄົນເອີຍ ໄປຫາຍິງເຊົ້ານີ້ບໍ່ໄດ້ນີ້ ນີ້ ມັນເຮັດໃຫ້ເສຍເສັ້ນ ຕັດຖິ້ມໄປເລີຍແຫຼະ ຊ່າງປືນເກັບນີ້ ຕັດຫວາຍ ເຜົາຫວາຍ ກິນຫວາຍທຸກຄົນເອີຍ. ກ້ອຍແຈ່ວທຸກຄົນເດີ ກ້ອຍແຈ່ວກິນເຂົ້າ. ວາຍ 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 ວາຍ. ມາເດີ ກິນເຂົ້ານຳກັນເດີທຸກຄົນ ເປັນມື້ທີສອງແລ້ວທຸກຄົນເອີຍ ໄປແຕ່ວານນີ້ ບໍ່ມີອາຫານກິນ ຕັດຫວາຍມາກິນ. ແຊບເດີທຸກຄົນເດີ. 10 ໂລເຂົ້າໜຶ່ງ ຄືໜຶ່ງ ກິນມາເບິດມື້ນີ້. ກິນເຂົ້າແລ້ວທຸກຄົນເອີຍ ເຮົາກໍຍ່າງໄປຕໍ່ ຍ່າງໄປ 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 ຮ້ອນໆ ແດດໆ ແຕ່ເຊົ້າເລີຍພີ່ນ້ອງເອີຍ. ໄຂ່ນົກ. ບໍ່ມີນ້ຳກິນເລີຍ. ຕັດນ້ຳຈາກເຄືອ. ຈົມກໍຕົກ. ນ້ຳທຳມະຊາດ. ເອົາຕົວລອດຢູ່ໃນປ່າ. ເບິດແລ້ວພີ່ນ້ອງເອີຍ. ນີ້ຮັງມົດແດງທຸກຄົນເອີຍ ໃຫຍ່ຂະໜາດ ນີ້ ສາມຮັງເລີຍນີ້ ນີ້ ນີ້ ຢູ່ພຸ້ນອີກ ຢູ່ພຸ້ນມີຮັງໜຶ່ງ. ເຮົາກຳລັງຊິເອົາທຸກຄົນ ກິນໄຂ່ມັນ ນີ້ ໜຶ່ງ ນີ້ທຸກຄົນເອີຍ ໜຶ່ງ ສອງ ສາມ ນີ້ຮັງມົດໃຫຍ່. ຫຼັງຈາກເຮົາເອົາແລ້ວ ເຮົາກໍຈະກິນເຂົ້າກ່ອນ. ມີໄຂ່ຫຼືບໍ່? ເອົາ ໄຂ່ມົດແດງເຍອະມາກໆເລີຍ. ນີ້ ເຮົາຈະເຮັດໃໝ່ທຸກຄົນເນາະ ໃສ່ໃຫ້ນີ້. ເຕັມຖັງ ເຕັມ ນີ້ຮັງໂຕນີ້ແຮງຄັກພີ່ນ້ອງເອີຍ ແຮງຄັກ ແຮງຄັກ ຮອດໂລບໍ່ຈັກໄຂ່ ດຽວເຮົາຊິເອົາກ່ອນ. ໄຂ່ມົດແດງ. ເປັນມື້ທີສາມທຸກຄົນເອີຍ ນີ້ກໍຕອນເຊົ້າ 6 ໂມງຍັງທຸກຄົນເອີຍ. ປີ້ງໜູ. ໜຶ້ງເຂົ້າ ໜຶ້ງເຂົ້າແບບງ່າຍໆ ທຸກຄົນ. ໄດ້ແລ່ນໂຕໜຶ່ງແລ້ວພີ່ນ້ອງເອີຍ. ຕົ້ມກິນເດ້ພີ່ນ້ອງເອີຍ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິເມືອບ້ານ. ຈົບເທົ່ານີ້ລະຄລິບນີ້ທຸກຄົນເອີຍ. ຄລິບນີ້ກໍຈົບພຽງເທົ່ານີ້ແຫຼະ. ບາຍບາຍ.